ແຈ້ງຂ່າວພິເສດ, ພະນະທ່ານ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງ 30 ນາທີ ຂອງວັນທີ 2 ເມສາ 2025 ດ້ວຍໂລກຊະລາ ລວມອາຍຸໄດ້ 102 ປີ. ໂດຍອີງຕາມຂໍ້ມູນຂ່າວສານຈາກທ່ານ ສຸລິອຸດົງ ສຸນດາລາ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານເອງກໍໄດ້ເປີດເຜີຍຜ່ານຊ່ອງທາງເຟສບຸກສ່ວນຕົວຂອງທ່ານວ່າ, ແຈ້ງຂ່າວເສົ້າສະຫຼົດໃຈ, ເຊົ້າວັນທີ 2 ເມສາ 2025 ທ່ານ ພົນເອກ ຄຳໄຕ ສີພັນດອນ ອະດີດເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຖິງແກ່ມໍລະນະກຳແລ້ວ ໃນວັນນີ້ ວັນທີ 2 ເມສາ 2025 ນີ້. ແຈ້ງຂ່າວພິເສດຂອງຄະນະບໍລິຫານງານສູນກາງພັກ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວສີພັນດອນ ຂໍແຈ້ງຂ່າວເສົ້າສະຫຼົດໃຈອັນສຸດຊຶ້ງ ມາຍັງພີ່ນ້ອງຮ່ວມຊາດ, ພະນັກງານ, ສະມາຊິກພັກ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປະເທດ ແລະ ເພື່ອນມິດທີ່ຢູ່ໃກ້ ແລະ ໄກ ຊາບຢ່າງທົ່ວເຖິງກັນວ່າ ສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງ 30 ນາທີ ຂອງວັນທີ 2 ເມສາ 2025 ດ້ວຍໂລກຊະລາ ລວມອາຍຸໄດ້ 102 ປີ. ສະຫາຍ ພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນການນຳຄົນທຳອິດຂອງພັກເຮົາ ທີ່ໄດ້ເປັນຫຼັກແຫຼ່ງ ແລະ ແກນນຳຂອງສູນກາງພັກ, ນຳພາຊີ້ນຳການປະຕິວັດຊາດ, ປະຊາທິປະໄຕໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄື ເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ແມ່ນນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ການຈາກໄປໂດຍບໍ່ມີວັນຈະກັບຄືນມາຂອງສະຫາຍ ພົນເອກ ຄຳໄຕ ສີພັນດອນ ເປັນການສູນເສຍອັນໃຫຍ່ຫຼວງທີ່ສຸດສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ໃນເວລາແຫ່ງຄວາມໂສກເສົ້າເສຍໃຈ ແລະ ຄວາມອາໄລອາວອນຢ່າງສຸດຊຶ້ງນີ້, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ພະນັກງານ, ສະມາຊິກພັກ ແລະ ທົ່ວປວງຊົນລາວທັງຊາດ ຈົ່ງຫັນຄວາມເສົ້າສະຫຼົດໃຈ ແລະ ຄວາມອາໄລຮັກຕໍ່ສະຫາຍ ພົນເອກ ຄຳໄຕ ສີພັນດອນ ໃຫ້ກາຍເປັນການກະທຳຕົວຈິງ. ສາມັກຄີກັນເປັນປຶກແຜ່ນແໜ້ນໜາ, ອ້ອມຂ້າງຄະນະບໍລິຫານງານສູນກາງພັກ, ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດຂອງຊາດ ແລະ ຂອງພັກ, ເດັດດ່ຽວໜຽວແໜ້ນ, ຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກສູ່ລວງເລິກ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນຕາມຈຸດໝາຍສັງຄົມນິຍົມ. ເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດຊຶ້ງເຖິງສະຫາຍ ພົນເອກ ຄຳໄຕ ສີພັນດອນ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ໂດຍເລີ່ມແຕ່ວັນທີ 3 ເຖິງວັນທີ 7 ເມສາ 2025 ທີ່ຫໍປະຊຸມແຫ່ງຊາດ. ສຳລັບລະບຽບການໄຫວ້ທຸກລະດັບຊາດ, ເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດຊຶ້ງເຖິງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ, ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ອອກລະບຽບການໄຫວ້ທຸກດັ່ງນີ້. ໜຶ່ງ, ໃຫ້ຈັດຕັ້ງພິທີໄຫວ້ທຸກໃນທົ່ວປະເທດເປັນເວລາ 5 ວັນ, ນັບແຕ່ວັນທີ 3 ເມສາ 2025 ເຖິງວັນທີ 7 ເມສາ 2025 ຕະຫຼອດໄລຍະເວລາໄຫວ້ທຸກ ໃຫ້ງົດທຸກກິດຈະກຳກ່ຽວກັບການຈັດງານລ້ຽງ, ການແຂ່ງຂັນກິລາ, ສິລະປະ ແລະ ງານບັນເທີງທຸກປະເພດ. ສອງ, ໃຫ້ອົງການຕ່າງໆຂອງພັກ, ລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງແຕ່ລະຂັ້ນ, ສຳນັກງານຜູ້ຕາງໜ້າແຫ່ງ ສປປ ລາວ ປະຈຳຢູ່ຕ່າງປະເທດ ເອົາທຸງຊາດ ແລະ ທຸງພັກລົງເຄິ່ງເສົາ. ນັບແຕ່ວັນທີ 3 ເມສາ 2025 ເຖິງວັນທີ 7 ເມສາ 2025. ໃຫ້ສຳນັກງານຜູ້ຕາງໜ້າແຫ່ງ ສປປ ລາວ ປະຈຳຢູ່ຕ່າງປະເທດ ກະກຽມສະຖານທີ່ຈັດຕັ້ງໄຫວ້ອາໄລ, ເປີດປຶ້ມໄຫວ້ອາໄລຢູ່ສຳນັກງານຂອງຕົນ. ສາມ, ຢູ່ນະຄອນຫຼວງວຽງຈັນ ຈະໄດ້ຈັດຕັ້ງການເຂົ້າຄຳນັບສົບເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ເມສາ 2025 ເຖິງວັນທີ 6 ເມສາ 2025 ຕອນເຊົ້າ ເລີ່ມແຕ່ເວລາ 8 ໂມງ 30 ນາທີ ເຖິງ 12 ໂມງ, ຕອນບ່າຍ ເລີ່ມແຕ່ເວລາ 14 ໂມງ ເຖິງ 17 ໂມງ. ບັນດາກະຊວງ, ອົງການຂັ້ນສູນກາງ ແລະ ນະຄອນຫຼວງວຽງຈັນ, ບັນດາແຂວງ, ອົງການຈັດຕັ້ງສັງຄົມ, ຫົວໜ່ວຍຮາກຖານ ຕະຫຼອດເຖິງພໍ່ແມ່ພີ່ນ້ອງປະຊາຊົນ, ຍາດມິດທີ່ຢູ່ໃກ້ ແລະ ໄກ, ຈົ່ງຈັດຕັ້ງຄະນະເຂົ້າຄຳນັບສົບຕາມວັນເວລາທີ່ໄດ້ກຳນົດໄວ້. ສີ່, ພິທີຊາປະນະກິດສົບລະດັບຊາດຈະໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ເມສາ 2025 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ. ຈະມາເບິ່ງຊີວະປະຫວັດໂດຍຫຍໍ້ຂອງພະນະທ່ານ ພົນເອກ ຄຳໄຕ ສີພັນດອນ. ພະນະທ່ານ ຄຳໄຕ ສີພັນດອນ ພົນເອກຄົນທຳອິດຂອງກອງທັບປະຊາຊົນລາວ, ເກີດເມື່ອວັນທີ 8 ກຸມພາ ປີ 1924 ທີ່ບ້ານຫົວໂຂງ ເມືອງໂຂງ ແຂວງຈຳປາສັກ. ປີ 1975 ຫາປີ 1991 ເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ. ປີ 1991 ຫາປີ 1998 ເປັນນາຍົກລັດຖະມົນຕີແຫ່ງ ສປປ ລາວ. ປີ 1998 ເຖິງປີ 2006 ເປັນປະທານປະເທດແຫ່ງ ສປປ ລາວ. ປີ 2006 ອອກພັກຜ່ອນຮັບເບ້ຍບຳນານ. ພະນະທ່ານພົນເອກ ຄຳໄຕ ສີພັນດອນ ໄດ້ເຄີຍເວົ້າວ່າ ແນວທາງນະໂຍບາຍຂອງພັກ ເຖິງຈະຖືກຕ້ອງປານໃດກໍຕາມ, ຖ້າພະນັກງານສະມາຊິກພັກຂາດຄວາມຮູ້ຄວາມສາມາດໃນດ້ານຕ່າງໆ ເພື່ອນຳພາຈັດຕັ້ງປະຕິບັດໃຫ້ເກີດເປັນໝາກຜົນຕົວຈິງແລ້ວ, ແນວທາງນະໂຍບາຍດັ່ງກ່າວກໍຈະດີພຽງແຕ່ຢູ່ໃນໜ້າເຈ້ຍເທົ່ານັ້ນ.